ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພີ່ນ້ອງ ພົບພໍ້ກັນມື້ນີ້ກັບທ້ອງຟ້າເຢັນສົດຊື່ນ ມື້ນີ້ຝົນຕົກເມື່ອຄືນນີ້ພີ່ນ້ອງ. ຊ່ວງປະມານຕີ 3 ນີ້ແຫຼະ ຫຼືວ່າ 3 ໂມງເຊົ້າເນາະ. ຝົນຕົກແຮງໆ ພີ່ນ້ອງ ຄືຫຼັງເຮືອນຊິທະລຸນີ້ແຫຼະ ເມື່ອຄືນນີ້ຝົນຕົກແຮງພີ່ນ້ອງ. ມື້ນີ້ທາງສາວບຸນກະບໍ່ໄດ້ອອກໄປທາງໃດພີ່ນ້ອງ ມື້ນີ້ຢູ່ເຮືອນ ຍັງບໍ່ທັນໄດ້ອອກໄປໃສຢູ່ ມື້ນີ້ກະໄດ້ຢູ່ເຮືອນ. ເມື່ອວານນີ້ກະບໍ່ໄດ້ໄປ ມື້ນີ້ກະຍັງບໍ່ໄດ້ໄປໃສ ຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງເອີຍ. ໃຫ້ທາງໝັ້ງກ່ອນຈັກໜ່ອຍ ບາງທີກໍອາດຊິໄດ້ອອກໄປຕະຫຼາດແລງເນາະ. ທາງສາວບຸນກໍບໍ່ໄດ້ອອກໄປໃສພີ່ນ້ອງເອີຍ. ມື້ນີ້ກໍໄດ້ ມື້ນີ້ວັນທີຫຍັງພີ່ນ້ອງ? ມື້ນີ້ວັນທີ 25 ເດືອນກໍລະກະດາຄົມ ວັນເສົາພີ່ນ້ອງເນາະ. ໂອ້ ຮອດແລ້ວເດ້ນີ້ພີ່ນ້ອງ. ມື້ອື່ນນີ້ວັນທີ 26 ໝໍນັດພໍ່ໂຊກໄຊໄປເຊັກອີກເດ້ນີ້ພີ່ນ້ອງ. ຕັ້ງແຕ່ຜ່າຕັດມາວັນທີ 10 ເນາະ ວັນທີ 10 ກໍລະກະດາພີ່ນ້ອງ 15 ມື້ນີ້ເນາະ ຈາກຫັ້ນມານີ້ 15 ມື້ ດອກພໍດີຄົບ 2 ອາທິດພີ່ນ້ອງ. ມື້ອື່ນນີ້ແມ່ນມື້ໝໍເພິ່ນນັດໃຫ້ໄປ ເຮົາກໍຊິໄປຕາມໝໍເພິ່ນນັດແຫຼະ. ເຮົາກໍຢາກຮູ້ວ່າເປັນຈັ່ງໃດເນາະ ທາງພໍ່ໂຊກໄຊນີ້ອາການລາວເປັນຈັ່ງໃດຫັ້ນນະ ດີຂຶ້ນບໍ່ ທັງພາຍໃນທັງໃນລາວຫັ້ນນະ. ວ່າທາງນອກນີ້ແຜກະແຫ້ງແລ້ວເນາະ ແຜກະແຫ້ງແດ່ແລ້ວ ເພາະວ່າຈາກທີ່ມື້ຜ່າຕັດມາກະຖືວ່າ 15 ມື້ນີ້ພີ່ນ້ອງເອີຍ. ມື້ອື່ນສາວບຸນກະກະກຽມທີ່ຊິພາລາວໄປມື້ອື່ນນີ້ ຄັນຝົນບໍ່ຕົກກະໄຄຢູ່ພີ່ນ້ອງເນາະ. ຝົນຕົກແລ້ວໄປຍາກມາຍາກເດ້ ລົງລົດລົງລາງ ເພາະວ່າເຮົາບໍ່ໄດ້ເອົາລົດສ່ວນໂຕໄປ ເພາະວ່າລົດເຮົາມັນໄປບໍ່ໄດ້ເນາະ. ລົດສາວບຸນມັນເປັນລົດຍ້າຍພວງ ມັນບໍ່ແມ່ນລົດອັນໃຊ້ເດີມ ກໍເລີຍເອົາໄປຝັ່ງໄທບໍ່ໄດ້ພີ່ນ້ອງເອີຍ. ໄປກໍໄປຈອດໄວ້ຝັ່ງສະຫວັນນະເຂດ ກໍນັ່ງລົດຕໍ່ໄປອີກບາດນີ້. ເຮົາກໍເລີຍວ່າ ອ້າວ ມື້ອື່ນນີ້ຮອດແລ້ວເດ້ ໄວອີ່ຫຼີ ວ່າຊັ້ນ. ຊິໄປເບິ່ງກ່ອນພີ່ນ້ອງວ່າເປັນຈັ່ງໃດເນາະ. ຝົນຕົກແຮງພີ່ນ້ອງ ແຕ່ບໍ່ຮູ້ວ່າຊິຮອດນາຫຼືບໍ່. ຝົນຕົກນີ້ແຮງ ພໍດີພວກເຮົາກໍວ່າຊິ ມື້ວານນີ້ປັດກວາດທາງໃນເຮືອນພີ່ນ້ອງເອີຍ. ທັງວ່າທາງເຮືອນເຮົາຫັ້ນແຫຼະເນາະ ເຮືອນສາວບຸນເນາະ ຕັ້ງແຕ່ຊ່ວງຊ່າງເພິ່ນເຮັດນັ້ນແຫຼະ ເອື້ອຍລາວຝາກເງິນມາໃຫ້ຕັ້ງແຕ່ຕອນນັ້ນແຫຼະ ກໍບໍ່ໄດ້ເຮັດຕໍ່ເນື່ອງເລີຍ. ພໍດີຊ່າງລາວວ່າ ລາວນະແລ້ວແລ້ວ ດຳນາຍັງໂມ່ບໍ່ທັນແລ້ວ ກໍມາບໍ່ໄດ້ລາວວ່າ. ດຽວຊິຖາມເບິ່ງເພິ່ນເນາະ ຄັນເພິ່ນພ້ອມມື້ໃດ ແລ້ວກໍເຮົາກໍຊິຊື້ປູນ ຊື້ຫຍັງມາໄວ້ທີ່ເຮົາໄດ້ລົມກັນແຫຼະພີ່ນ້ອງ ທາງໜ້າບ້ານແຫຼະເນາະ ທີ່ສາວບຸນໄດ້ລົມກັນມ້ຽນກັບທາງຊ່າງເພິ່ນ ຕົກລົງກັນໃນລາຄາທັງເທພື້ນ ທັງຂົນຂີ້ດິນເຂົ້າເບິດຫັ້ນເດ້. ແຕ່ກີ້ມັນເປັນນະ ເພິ່ນຂົນເຂົ້າແລ້ວເພິ່ນກໍເທພື້ນໄວ້ ຍັງແຕ່ສາບ ສາບຂຶ້ນພີ່ນ້ອງເອີຍ. ເຮົາກໍໄດ້ ມີແຕ່ມື້ອື່ນນີ້ກະກຽມໄປ. ສາວບຸນກະບໍ່ໄດ້ຄ່ອຍອັນຖ່າຍ ບໍ່ໄດ້ຄ່ອຍຖ່າຍຄລິບຖ່າຍຫຍັງພີ່ນ້ອງ ຊ່ວງນີ້ກໍໄດ້ເນາະ. ຖ່າຍຄລິບກະວິວກໍບໍ່ຂຶ້ນພີ່ນ້ອງເອີຍ ດຽວນີ້ກໍໄດ້. ເຮົາກະບໍ່ໄດ້ຄ່ອຍອອກໄປທາງໃດເນາະ. ເອົາ ໂອ້ ທາງພໍ່ໂຊກໄຊມາ ລາວມາແຕ່ໃສ? ໂອ້ ຫັນລະບໍ່? ມາແຕ່ໃສອັນນີ້? ຍັງລໍຫຼິ້ນ ຍັງລໍຫຼິ້ນ. ສະບາຍດີ ສະບາຍດີ ມາແຕ່ເລາະຫຼິ້ນ ຍັງລໍຫຼິ້ນ. ໂອ້ ເນາະ ຝົນຕົກແລ້ວຊື່ນບໍ່? ຊື່ນ ສະອື້ນ ຊື່ນ ຝົນຕົກ. ວັນຫຍັງມື້ນີ້? ວັນເສົາ. ວັນທີຫຍັງ? ທີ 25 ແລ້ວ. ມື້ອື່ນວັນທີຫຍັງ? 26 ທີ 26 ໄປໃສມື້ອື່ນນີ້? ວ່າຈະໄປຫາໝໍແລ້ວ ວ່າໝໍນັດວັນທີ 26. ເອີ ຈື່ຢູ່ບໍ່ຊະ? ຈື່ຢູ່ ນັບມື້ມາຢູ່. ເອີ ນັບມື້ມາຢູ່. ເປັນແນວໃດຊະມື້ນີ້? ອາການດີຂຶ້ນຢູ່ບໍ່? ກໍດີຂຶ້ນຢູ່. ດີຂຶ້ນຢູ່ຕິ. ອາການມັນກໍດີຂຶ້ນຊຸມື້. ບໍ່ຄືຄົນນັ້ນເຮົາໄດ໋ເນາະ. ແມ່ນ. ດີຂຶ້ນແລ້ວລາວວ່າ ມື້ອື່ນກໍໄດ້ໄປເຊັກເບິ່ງແດ່ເນາະ ວ່າທາງໃນເປັນຈັ່ງໃດ ເປັນບາດເປັນແຜມັນອັນນັ້ນບໍ່? ມັນເຄືອງຢູ່ບໍ່? ວ່າແນວໃດ? ເຄືອງຢູ່ແຜມັນ ແຕ່ເຮົາຕີງແຮງຫຍັງນະ ມັນເປັນແນວໃດ? ມັນກໍເຄືອງ ເຄືອງບາດເຄືອງແຜ ມັນກໍ ແຜໃນຫຼືແຜນອກ? ແຜນອກນີ້ແຫຼະ. ເອີ ມັນຫັນບໍ່ ຫຼືວ່າແນວໃດ? ມັນຫັນລຽດໆບໍ່? ລຽດໆ ລຽດໆ. ເອີ ຮູ້ສຶກວ່າຫັນໆຕິ? ຮູ້ສຶກວ່າຄືບາດແຜນັ້ນແຫຼະ ມັນ ເຮົາຕີງແຮງມັນກໍປວດ. ເອີ ຄ່ອຍຕີງໄປຫັ້ນແຫຼະ. ມັນກໍຫາກະຊິແຫ້ງ ມັນຊິ 14 ມື້ ມື້ 15 ມື້ນີ້ເນາະ. ແມ່ນ. ເລີ່ມຕົກເກັດແລ້ວຕິ? ເກັດແລ້ວ. ນີ້ເດ້ ເຮືອນຊານກໍຍັງບໍ່ທັນໄດ້ນັ້ນຢູ່ ປະຕູພາກັນຫາມອອກມາມ້ຽນນອກ ແລ້ວກໍເອົາຕູ້ເຂົ້າໄວ້ໃນ. ມາຍັງມື້ນັ້ນຕຸກິໂທມາແລ້ວວ່າແນວໃດ? ໂທມາຫຼິ້ນນຳ. ແລ້ວກໍວ່າ ທີມງານຂອງລາວກໍຍັງບໍ່ທັນແລ້ວນະ ລາວວ່ານະບໍ່? ດຽວມື້ແລງກ່ອນຊິກົນອັນກົກອັນນີ້ໄປປູກບ່ອນໃໝ່ ເສຍຕະຫຼອດ ຫຍ້ານີ້ກໍປົ່ງຕະຫຼອດ. ໂອ້ ຂອງແນວຍາມຝົນປົ່ງຕະຫຼອດເດ້ພີ່ນ້ອງ ສັບຢູ່ຕະຫຼອດ ຫຍ້າກໍໄດ້. ສັບຖົມໃສ່ເຫງົ້າມ່ວງຜູ້ມ້ຽນ. ໄປ ດຽວໄປນັ່ງໂຕະກ່ອນພີ່ນ້ອງ. ໄປນີ້ແຫຼະຕິ ບໍ່ໄດ້ຫັນບໍ່ໄດ້ຫຍັງແຫຼະຕິ. ດຽວນີ້ເພິ່ນກິນເຂົ້າຫຸງໄດ໋ ດຽວນີ້ບໍ່ໄດ້ກິນເຂົ້າຕົ້ມນະ. ກິນຫຼາຍ ກິນອີ່ມຍັງບໍ່ໄດ້. ຄ່ອຍກິນໄປເນາະ ກິນເທື່ອເລັກເທື່ອນ້ອຍຫັ້ນແຫຼະ. ເຮີ້ຍ ໄດ້ກິນມັນຊິທໍ່ໄດ້ຢູ່ບໍ່? ໄດ້ກິນບໍ່ທໍ່ໄດ້ຢູ່ໄດ໋. ເອີ ກິນບາດນີ້ຄືນບາດນີ້ບໍ່ມີເງິນປົວເດ້. ບໍ່ແມ່ນເບິດໜ້ອຍເດ້ ເບິດຈົນຊິເປັນອັນນັ້ນເດ້. ຄັນເອື້ອຍອ້າຍເພິ່ນບໍ່ຊ່ວຍ ຈັກຊິເອົາໃສມາ ຢ້ານເຫຼືອແຕ່ຊື່. ເປັນມາໝົດ ຢ້ານເຫຼືອແຕ່ຊື່ແລ້ວ ເຂົາວ່າ. ຄັນທັງເອື້ອຍທັງອ້າຍເພິ່ນບໍ່ຍື່ນມາເຮືອຊ່ອຍ ທັງແມ່ຊ່ອຍ ເຫຼືອແຕ່ຊື່ຕາແນວ ຕາແນວແລ້ວເຈົ້າ. ເປັນຂອງຍາພໍ່ຄອງແລ້ວ. ເບິ່ງຫາ ເບິ່ງໜ້ອຍໜຶ່ງ. ມັນຈະດີຂຶ້ນເດ້ ມັນຍັງ ເນຍ ໂຕນັ້ນເນາະ ຍັງບໍ່ທັນຕົກເນາະ. ບ່ອນອື່ນນີ້ຕົກເກັດແລ້ວ. ແຫ້ງຢູ່ບໍ່? ແຫ້ງຢູ່ເດ້. ຢູ່ຕ້ອງມັນ ເພາະວ່າມັນຢາກຖະຫຼອກເດ້. ແບບວ່າເກັດມັນ ບໍ່ ແຫ້ງຢູ່. ແຫ້ງຢູ່ນີ້ກະ ບໍ່ຕ້ອງຕ້ອງມັນ. ຄັນຕົກເກັດແລ້ວມັນລຶບ ຫ້ອຍກະຄືສີນັ້ນແຫຼະ. ຖືວ່າເລີ່ມແລ້ວ ເລີ່ມດີແລ້ວ. ໂອ້ຍ 10 ປາຍມື້ໜຶ່ງເນາະ 15 ມື້ນີ້ ດີໄວຢູ່ເດ້ ຂະໜາດເປັນຕີນຫົວເດືອນຍັງດົນບໍ່ດົນເພື່ອຊິເຊົາ. ແຕ່ມີດບາດມືນີ້ກໍດົນເຕີບໄດ໋. ອັນນີ້ມັນເພິ່ນເອົາຫືດເອົາຢາໃຫ້ກິນນຳ ຖືວ່າຢາເພິ່ນດີເດ້. ຢາເພິ່ນດີຢູ່. ຂະໜາດບາດມືນ້ອຍໆນີ້ຍັງນານເຊົາໄດ໋ພີ່ນ້ອງເອີຍ. ແລ້ວມື້ອື່ນກໍໄດ້ໄປແລ້ວເນາະ. ໂອ້ຍ ຄັນວ່າເອື້ອຍອ້າຍເພິ່ນບໍ່ຊ່ວຍຊີວິດໄວ້ລຸ້ນນີ້ ຈັກຄິດແນວໃດແຫຼະພີ່ນ້ອງເອີຍ. ໄປມື້ອື່ນກໍເງິນທອງທີ່ເພິ່ນໃຫ້ມາຫັ້ນແຫຼະ ກໍຍັງບໍ່ທັນໄດ້ ກໍຍັງຢູ່. ເພິ່ນກະຊິໄປຫາມົດຫາໝໍຕໍ່ອີກ. ເຮົາກໍໄດ້ ຈັກຊິຕອບບຸນແທນຄຸນເພິ່ນແນວໃດ ຕອບຊາດນີ້ກໍຍັງບໍ່ເບິດບຸນຄຸນເພິ່ນ. ເອີ ເງິນຫຼາຍນີ້ເນາະ. ມີແຕ່ບາດແລ້ວ ແລ້ວໄປຫາເງິນມາໃຊ້ໜີ້ເພິ່ນເດີບາດນີ້. ໃຊ້ໜີ້ກໍມາໃຊ້ຂ້ອຍນີ້ແຫຼະ ຂ້ອຍຮັບເງິນນຳເພິ່ນເດ້ເນາະ ມາໃຊ້ໃຫ້ຂ້ອຍແຫຼະ. ເອີ ທຳງານທຳການພີ່ນ້ອງ 50 ປີນີ້ ຈັກປີ ຫາຈັກປີຕິ ຊິພໍນີ້. ມີແຕ່ເປັນຄົນໃຊ້ແຫຼະ ຄົນໃຊ້ເຈົ້າແຫຼະ. ເປັນຄົນໃຊ້ຂ້ອຍ ຂ້ອຍໃຊ້ໃຄຢູ່. ເອີ ເປັນຄົນໃຊ້ຂ້ອຍກໍບໍ່ຢາກເອົາເດ້. ເອີ ເປັນຄົນຂ້ອຍໃຊ້ນະໃຄແດ່ຫັ້ນນະ. ອັນນີ້ມີແຕ່ເປັນຄົນໃຊ້ຂ້ອຍກໍແຕ່ປາດເລີຍ. ຫາກດຽວນີ້ເພິ່ນໜຶ່ງ ເພິ່ນຫຸງເຂົ້າກິນເອງ ເພິ່ນເຮັດກິນເອງໄດ້ປະມານ 3-4 ມື້ນີ້ແຫຼະ. ຫຸງເຂົ້າເຊົ້ານີ້ເປັນໄດ້ເຊົ້ານີ້ ຫຸງເຂົ້າລືມໃສ່ນ້ຳ. ລືມ. ເອີ ເພິ່ນຫຸງເຂົ້າບໍ່ໃສ່ນ້ຳພີ່ນ້ອງ ຄົວວ່າຊິກິນໂລດ ອ້າວ ຫຸງເຂົ້າບໍ່ໃສ່ນ້ຳ. ເວລາກິນໂລດເບິ່ງກໍມີແຕ່ເຂົ້າ ເປັນເຂົ້າສານຢູ່. ເຫັນໄດ້ລືມໃຊ່ບໍ່ນະ? ລືມ ລ້າງ ໂອ້ ລ້າງລະ ລ້າງແລ້ວກະເອົາເຂົ້າໄປກະຕັ້ງ ຕັ້ງໃສ່ແລ້ວກະສຽບໄຟກົດໂລດ ລືມ ລືມ ບັດໄປເບິ່ງໂລດ ໃຄຢູ່ດອກ ໄຟບໍ່ໄໝ້ໝໍ້ເນາະ. ຊັ້ນລະພໍແຮງເຈົ້າ. ມັນມີນ້ຳຢູ່ໃນຫັ້ນນະ ນ້ຳທີ່ເຮົາລ້າງນະ ມັນຊຸ່ມຢູ່ ມັນກະ ເພາະຈັ່ງວ່າມັນຈັ່ງ ຄາວດຽວດີດຕັກ ເອົາ ສຸກໄວແທ້. ກໍບໍ່ເປີດເບິ່ງວິຊ່າງ ແລ້ວຫຸງອີກເດີ ຂ້ອຍກິນເບິດແລ້ວໂຕເຈົ້າຫຸງ. ເພິ່ນຜັດກະເພົາກິນເຂົ້າເຈົ້ານຳເພິ່ນມື້ນີ້ ແລ້ວກໍລ້າງໝໍ້ຫຸງໃໝ່ອີກ ກະໄດ້ເດືອນໜຶ່ງກ່ອນ ລາວຊິອອກໄປຢູ່ນາ ລາວວ່າ. ເປັດນ້ອຍກໍບໍ່ຫຼາຍ ບໍ່ມີຜູ້ນັ້ນ ວານນີ້ກໍໝາກິນ ບໍ່. ວ່າໝາກິນເບິດທຸກໂຕ. ໂອ້ ເສຍດາຍເນາະ. ມັນເປັນແບບໜຶ່ງໃດ໋ພີ່ນ້ອງ ລູກຢູ່ບັດບໍ່ຄືລາວຢູ່ໃດ໋. ເຂົາບໍ່ຄ່ອຍໃສ່ໃຈນະ. ລູກຢູ່ພັດບໍ່ຄືພໍ່ເນາະ ຄືພໍ່ຢູ່ພັດມີຫຍັງທຸກຢ່າງ ຫາກຄັນໄປນາກໍຈະໄປເຮັດແນວມັນເຮັດບໍ່ໄດ້ນະ. ຈະໄດ້ວ່າ ໂອ້ຍ ຄະນາຮົກແທ້ ໄປຕັດຫຍ້າບໍ່ໄດ້ເດ້ເນາະ. ວ່າຈະໄປເບິ່ງລູກຕ້ອນລົງລີແດ່ວ່າ. ໃຫ້ລູກເຮັດ ໄປກໍແມ່ນຫັ້ນແລ້ວ ແນະນຳມັນ ຊີ້ບອກເຂົາ ເຂົາເຮັດບໍ່ເປັນ ພາເຂົາ ບອກເຂົາເຮັດ ບອກໄປເຮັດ ແຕ່ເຮົາກໍຍັງເຮັດແບບຂຸດຈົກຍັງບໍ່ໄດ້ຊັ້ນຊະ. ໂອ້ຍ ຈະໄປເຮັດໂລເດ້ ບອກລູກຫັ້ນແຫຼະ ໄປຢືນເບິ່ງຫັ້ນໄດ້ຢູ່ ບອກເຂົາ ມາແຕ່ມົກກ່ອນ ກະແຂງແຮງກ່ອນ. ມາກໍຍັງບໍ່ທັນເຖິງເດືອນເນາະ. ຫາໄດ້ເຄິ່ງເດືອນແລ້ວແຫຼະ. ຫາກໍໄດ້ເຄິ່ງເດືອນ ຈາກພາມາໄດ້ເຄິ່ງເດືອນ. ຫາກໍໄດ້ເຄິ່ງເດືອນ ພຸ້ນແຫຼະ ຮອດວັນທີ 10 ອີກ ພຸ້ນແຫຼະ ຈັ່ງໄດ້ເດືອນໜຶ່ງເນາະ. ວັນທີ 10. ແຕ່ຂ້ອຍກໍວ່າໄວຢູ່ນະ ຂ້ອຍວ່າໄວຢູ່ໃດ໋ ຂ້ອຍວ່າເຊົາໄວຢູ່ ຕາມທີ່ຂ້ອຍເບິ່ງນີ້. ເຈົ້າກະໃນໃຈເຈົ້າເດຊະ ເຈົ້າກໍວ່າໄວ ໄວຢູ່. ຄິດວ່າເປັນແຜໃຫຍ່ຂະໜາດນີ້ນີ້ ຕ້ອງຊິເປັນເດືອນສອງເດືອນພຸ້ນເນາະ. ເປັນປີພຸ້ນແຫຼະ. ເປັນປີ. ພີ້ ພີ້ເດີພີ່ນ້ອງ ບາດນະ ຄືເບິ່ງນີ້ພີ້ ແບບເພິ່ນຜ່າແບບ ອັນນີ້ສະບືນີ້ ເພິ່ນເຮັດກວມປະມານຊີ້ ນີ້ປະມານແບບນີ້ ອັນນີ້ສະບືຊີ້ ຍາວເນາະ. ແລ້ວກໍບໍ່ໄດ້ດົນ ພໍ 10 ກວ່າມື້ກໍຕົກເກັດແລ້ວ. ໂຕບາດທາງເທິງມັນນະ ຍັງແຕ່ບ່ອນສະບືເນຍ ມັນຢາກ ໂຕນັ້ນມັນຢາກເປັນແຜ ແບບວ່າບ່ອນສະບືເຮົາມັນຫຍຸ້ມເດ້ເນາະ ມັນກໍເລີຍໜັງມັນຮຸບເຂົ້ານະ ມັນບໍ່ຄືໂຕໜັງພຽງແຫຼະ ມັນຕື້ນແຫຼະ ມັນອາດຊິແຫ້ງໄວຫັ້ນນະ. ໄປແລ້ວ ໄປກໍເອົາລົດໄປບໍ່ໄດ້ ເພາະວ່າລົດເຮົາມັນບໍ່ແມ່ນລົດໃຊ້ເດີມ. ໄປກໍຊິໄປປະໄວ້ທ່າດ່ານ ໄປຝາກໄວ້ທ່າດ່ານຫັ້ນ ມາແລງມາກໍມາເນາະ. ຝາກໄວ້. ຊ່ວງນັ້ນອຸກໃຈບໍ່? ຊ່ວງອັນຜ່າ ດຽວນີ້ ຊ່ວງກຳລັງຊິຜ່ານະ. ອຸກໃຈຢູ່. ອຸກໃຈຫຍັງ ຢ້ານບໍ່ຍັງ? ຢ້ານບໍ່ຍັງນີ້ແຫຼະ ກໍຢ້ານມັນແບບ ມັນບໍ່ຟື້ນ ຢ້ານມັນເປັນໄປທົ່ວ ຄືເຮົາເຄີຍເຫັນຢູ່ເນາະ ບາງຄົນກະຜ່າກະດີ ບາງຄົນຜ່າກະບໍ່ດີ ໄປເລີຍ. ເຄີຍເຫັນຢູ່ບ້ານເຮົາ. ກະຊິກິນເຫຼົ້າກິນເບຍຢູ່ບໍ່ບາດນີ້? ວ່າຢ່າແລ້ວ. ຢ່າຫຍັງ ເຂົາບໍ່ເຊົາຕົ້ມ ເຂົາບໍ່ເຊົາຂາຍ. ຢ້ານວ່າມັນເປັນກະເພາະບາດກະເພາະບາງ. ກິນກະເພາະບາດກະເພາະບາງນີ້ບໍ່ ມັນຊອດວ່າຊັ້ນ. ແມ່ນນະ. ແຕ່ກໍຮູ້ວ່າມັນ ເຮົາກິນຫຍັງນະ? ກິນຫຍັງແນວໃດມັນນັ້ນກໍບໍ່ກິນ. ເປັນຂອງແຂງບໍ່? ຈັກເປັນນຳຫຍັງໄດ້ ເພິ່ນບອກວ່າທີ່ມັນຊອດນີ້ກໍປະມານເຄິ່ງມິນ ສ່ຳໃດມິນໜຶ່ງ ສ່ຳບໍ່ເມັດເຂົ້າສານ. ໂອ້ ບໍ່ສ່ຳແລ້ວ ນະ. ມິນໜຶ່ງນີ້ກໍ ສົມທີ່ສ່ຳແທ້. ເຊັນເນາະ ເຊັນນີ້ຕ່າງຫາກບໍ່? ເຊັນ 1 ເຊັນ 1 ເຊັນ ນິ້ວມືໜຶ່ງ. ຮະ? ເຊັນກໍເຊັນໜຶ່ງ ມິນກໍມິນໜຶ່ງ. ມິນໜຶ່ງ. ຄິ່ງເມັນວ່າຊັ້ນ ຊອດນິດໜ້ອຍກໍເຈັບ ປາຍເຂັມ. ແຕ່ເພິ່ນເຮັດໄດ້ເດ້ເນາະ ໄດ້ຊິຖາມເພິ່ນໄປມື້ນີ້ກ່ອນ ເພິ່ນຈອດບໍ່ ຄືເພິ່ນຫຍິບເນາະ ຫຼືວ່າເພິ່ນຍິງເອົາບໍ່? ເກັ່ງເດ້ໝໍນີ້ເນາະ. ແຕ່ເພິ່ນວ່າເຄິ່ງເມັນ ໝໍກະ ໝໍເຢັບໝໍໂປ້ໃຫ້ຄັກແລ້ວວ່ານະ. ເພິ່ນວ່າໝໍໂປ້ໃຫ້ຄັກແລ້ວວ່າຊັ້ນ. ຈັກເພິ່ນໂປ້ຫຍັງແດ່ ໂປ້ປະຄືຢາງລົດນີ້ບໍ່? ຈອດເອົາຄືຢາງລົດນີ້ບໍ່ຕິ? ໂອ້ຍ ມື້ເຊົ້ານີ້ຕື່ນສຽງຝົນ ນອນບໍ່ຢາກຫຼັບເລີຍມື້ເຊົ້ານີ້. ຝົນແຮງເນາະ. ບໍ່ມີຫຍັງດອກພີ່ນ້ອງເອີຍ ມື້ນີ້ມານັ່ງລົມກັນນີ້ແຫຼະ ກັບພໍ່ສຸກໄຊເນາະ. ມື້ອື່ນກໍໄດ້ໄປແລ້ວພີ່ນ້ອງເອີຍ. ຄິດງໍ້ຢູ່ ຄິດງໍ້ຂ້າມໄປເດ້ ຄິດງໍ້ ຄິດງໍ້ໄດ້ໄປ. ໄປບັດນີ້ກະຊິ ເພິ່ນກະຊິນັດອີກຢູ່ບໍ່ນີ້ເນາະ ຫຼືວ່າໄປສຸດທ້າຍບໍ່ເນາະ? ເບິ່ງອາການເຮົາຊິເບິດແລ້ວ. ເບິ່ງບາດເບິ່ງແຜເຮົາເຊົາຕິ. ແມ່ນ. ອາການເຮົາດີຂຶ້ນ. ໄປຟັງຄັກເດີ ເພິ່ນໃຫ້ເຮັດຫຍັງ ເພິ່ນໃຫ້ງົດຫຍັງ. ຈື່ເອົາເດ້ເຮີ້ຍ ທ້ອງໃຜທ້ອງມັນ ໃຫ້ບອກຄູບາບໍ່ໄດ້ບອກເດ້. ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍດອກ ມານັ່ງລົມກັນກັບທາງພໍ່ໂຊກໄຊແຫຼະ ເລັກໆນ້ອຍໆ ວ່າທາງສະບຸນກໍບໍ່ໄດ້ໄປທາງໃດ ສອງມື້ແລ້ວພີ່ນ້ອງເອີຍ. ມື້ນີ້ກໍ ຕອນນີ້ກໍສວຍແລ້ວ ກໍບໍ່ໄດ້ອອກໄປໃສເນາະ. ເອົາ ກ່ອນອື່ນສະບຸນກໍຂໍຂອບຄຸນເອື້ອຍອ້າຍເບິດທຸກຄົນເນາະ ທີ່ວ່າຍື່ນມືເຂົ້າມາຊ່ວຍທາງຄອບຄົວສະບຸນເດີ. ຂອບຄຸນພໍ່ແມ່ທີ່ເມດຕາສົງສານເນາະ ຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ ໃຫ້ບຸນຄ້ຳນຳສູ່. ຂອບຄຸນ FC ທຸກຄົນນຳທີ່ຄອຍໃຫ້ກຳລັງໃຈເນາະ. ອຳລາພາຈາກໄປແລ້ວພີ່ນ້ອງ ພໍ້ກັນຄລິບໜ້າ ຄລິບນີ້ສຳບາຍດີ.